ສະບາຍດີຈ້າ. ກ້ອງຂ້ອຍຄືຂາວແທ້ພີ່ນ້ອງ. ຫຶ ເບິ່ງ ປັບໃຫ້ມັນແຫຼໆລົງຈັກໜ້ອຍ. ກ້ອງໜ້າລະເປັນແນວນີ້ນະ ມັນບໍ່ໄດ້ທຳມະຊາດຄືກ້ອງຫຼັງເດ້ຊຸມເຈົ້າເອີຍ. ເອົາຫຼັງຕິ ເອົາຂາກ້ອງນີ້ມາໃສ່. ໂອ້ ມັນແຮງຂາວເວີໄປເຕັກບາດນີ້. ໂອ້ຍ ຂ້ອຍສັ່ງເດ້. ອ້າວ ມັນຈັ່ງບໍ່ເຫັນຂາ ເຫັນສີຟ້າເສີເນາະ. ເບິ່ງ ຊິມໂຕນີ້. ອ້າວ ຊິມ ຊິມ. ຢ່າລົມເຫັດນຳ. ເປັນແນວໃດ ແຊບບໍ່ອຸ່ນ? ກິນກ່ອນເຈົ້າຂອງບ້ານເດີຂ້ອຍ. ຂ້ອຍມາກິນເຂົ້າຢູ່ພີ້ເດີ ຢູ່ເຮືອນບໍ່ໄດ້ເຮັດກັບເຂົ້າພີ່ນ້ອງເອີຍ. ກິນ ກິນ ແຊບເລີຍເຮົາ. ອຸຂີ້ປາ ເອື້ອຍໂລມເປັນຄົນເຮັດ. ບໍ່ແມ່ນຂີ້ປາ. ອຸປາຊິວ ອຸປາຊິວ. ເອື້ອຍໂລມເປັນຄົນເຮັດ ຂ້ອຍກໍກິນກ່ອນຂະເຈົ້າ ຊັ້ນຊະ. ເຂົ້າເຢັນຫຼືເຂົ້າມາ? ເຂົ້າມາ ເຂົ້າວັດຫັ້ນແຫຼະ. ມາໜຶ່ງ. ມາຊຸມເຈົ້າ ຄລິບນີ້ງົດດຣາມາ ກິນເຂົ້າພີ່ນ້ອງ. ມື້ເຊົ້ານີ້ກໍກິນທອດໝູ ລູກສາວເອື້ອຍເຮັດໃຫ້ກິນ. ແກງກິນ 3-4 ມື້ ດຽວມັນໜາວຈະໄຂ້. ແນ່ ຫັກໂຫມຫຼາຍເນາະ. ແຊບ. ແຊບບໍ່? ມັນເຮັດແຊບເລີຍເນາະ. ແຊບນີ້ເອື້ອຍ ອັນນີ້ເຮັດຫຍັງກໍແຊບເອື້ອຍ ອັນນີ້ເນາະ. ມັນເຮັດອັນແກງປາ ມັນຫວັດໃສ່ນະ ແຊບ ແຊບ. ເນາະ ເຮັດຫຍັງກໍແຊບ ບໍ່ສັງເກດເບິ່ງເຂົາກິນນະ. ຄູບາຄືຊິວ່າ ໂອ້ຍ ແຊບແທ້ເດ້. ແນວກິນ ຕຳບັກຖົ່ວທອດ ແກງປານິນ ໃສ່ໜໍ່ໄມ້ສົ້ມ ໃສ່ເຂົ້າເບືອນຳ ແຊບ. ເບຍພີ່ນ້ອງ ແມ່ນ້ອຍເອີ້ນມາກິນເບຍ ເບຍລາວ. ເອີຍ ໂຊຮອດເບຍ. ເຂົາຍັງບໍ່ຕອບມາ ໃຈເຢັນໆ ເຂົາ ເອົາອອກກ່ອນ ກິນເຂົ້າກ່ອນ ກ່ອນຊິກິນເບຍເນາະພີ່ນ້ອງ. ຂອບໃຈທຸກຄົນເດີທີ່ເຂົ້າໃຈ ທີ່ອຸ່ນອະທິບາຍໄປເນາະ. ແບບນີ້ຂ້ອຍກໍຊິບໍ່ເປັນຕາຫ່າງແມ່ນ້ອຍແລ້ວພີ່ນ້ອງເອີຍ ບໍ່ເປັນຕາຫ່າງ. ຫ່າງກັນນະຜິດເນາະ. ຕື່ມດຣາມາ ຂ້ອຍກໍຖືກ ເຈົ້າກໍຖືກ. ນຳກັນ ທັງສອງຄົນ ອັນນັ້ນ ທັງສອງຝ່າຍ. ມີຮອດຫອຍເດ້ພີ່ນ້ອງ ໃນທ້ອງມັນ ມັນກິນຫອຍບໍ່? ອີນາຍເຮັດແຊບເນາະ ຫຼືເປັນນຳວ່າຂ້ອຍບໍ່ໄດ້ກິນປາຊິວ ໝົກປາຊິວດົນຫັ້ນນະ ຫຼືບໍ່? ປົກກະຕິຢູ່ໄຮ່ຢູ່ນາກິນດຸ ໄປສອນເອົານຳແຈນາແຈຫຍັງນະ ຊຸມເຈົ້າ ແລ້ວກໍມາໝົກ ໃສ່ຜັກອີ່ຕູ່ ຜັກຂະແຍງ. ລາວກໍເມືອໄວເນາະ FC ວ່າຊິໄດ້ມານັ່ງກິນເບຍນຳ ບໍ່ໄດ້ອັນຊ້ຳ. ເຈົ້າຊິດຣາມາເລື່ອງຜົວອີກບໍ່? ຜົວເມືອບ້ານດົນ ມັນໄປເຝົ້າພໍ່ພີ່ນ້ອງ ບວກກັບອັນຜິດກັນເລັກນ້ອຍ ເລີຍບໍ່ມາໃກ້ລູກໃກ້ເມຍເລີຍ ຜົວກໍໄດ້. ຂີ້ຄ້ານຟັງເຂົາຈົ່ມມັ້ງ ດີກັນພີ່ນ້ອງເອີຍ ຂ້ອຍກໍຂີ້ຄ້ານຈົ່ມ. ມີແນວຢາກໃຊ້ຫຍັງຊິເອີ້ນ ຢາກໃຊ້ແລ້ວຢາກໃຫ້ສ້ອມອັນນັ້ນແຫຼະ ຢາກໃຫ້ລ້າງຖັງ ຢາກໃຫ້ສ້ອມ ໂອ້ໂຫ ກະທະ ມີຫົວເນາະ. ທ້ອງຈັ່ງບໍ່ວ່າງເນາະ ເວລາເຮົາກິນເບຍ. ກິນໂຕນີ້ກ່ອນ. ໂອ້ຍ ເຜັດ ກັດໝາກເຜັດ. ຂອບຄຸນຜູ້ທີ່ເຂົ້າໃຈນະພີ່ນ້ອງ, ຜູ້ບໍ່ເຂົ້າໃຈຂ້ອຍກໍບໍ່ຊ່າງຊິອະທິບາຍດຸ, ເວົ້າຫຼາຍເຂົາກໍຊິຊັງຫົວ. ກ ການຊີ້ແຈງດຸຫຼາຍກໍບໍ່ແມ່ນແນວຂອງດີໄດ໋. ເວົ້າດຸຫຼາຍກໍມັນເປັນພ້ຳເພ້ອ ມັນເປັນໜ້າລຳຄານເນາະ. ກະເຮົາຊິເວົ້າດຸບໍ່ໄດ້ ເຮົາຊິວ່າສ່ຳໃດສ່ຳໜຶ່ງ ແບບ FC ໂອ້ນກໍມີແຕ່ຜູ້ຫຼັກຜູ້ໃຫຍ່ ເວົ້າສ່ຳໃດສ່ຳໜຶ່ງເພິ່ນກໍຊິເຂົ້າໃຈແລ້ວ. ສູ່ອັນນັ້ນເນາະ ສູ່ຄຽດ ສູ່ເວົ້າໃຫ້ແມ່ນ້ອຍເຖາະ ພີ່ນ້ອງເອີຍ ລາວກໍແພງຫຼານ. ບາງເທື່ອບາງຈັງຫວະເຮົາກໍບໍ່ໄດ້ມາຫາກັນ. ບາງຈັງຫວະກໍມັນຊິເປັນແບບຄຸກຄີກັນຄູ່ມື້ ແຕ່ເຊົ້າຈົນຄ່ຳ ບາງຈັງຫວະ ແຕ່ເຊົ້າຈົນຮອດທ່ຽງຄືນ ໜີຈາກກັນ ເວລານອນຫ່າງກັນ ນອນຄົນລະເຮືອນແຄ່ນັ້ນ. ບາງຈັງຫວະມາສອງສາມມື້ຄືເຫັນໆນີ້ ຮອດບໍ່ເຫັນຮອດໜ້າກັນ ເຮົາບໍ່ໄດ້ເວົ້ານຳກັນ ແຕ່ຂີ່ລົດກາຍກໍເອີ້ນໃສ່ກັນຢູ່ ໃສ່ກັນຢູ່ ພີ່ນ້ອງເອີຍ. ມັນເປັນຊ່ວງໃດ ໂອ້ຍ ໂມກຊິຍ່ອຍເດີບັດນີ້ ກັດໝາກເຜັດແລ້ວເປັນແນວນີ້ໂລດເດ້. ຄົນທີ່ແຄຄວາມຮູ້ສຶກກັນທີ່ສຸດກໍຄືບ້ານໃກ້ເຮືອນຄຽງ ຜູ້ທີ່ເຮົາເຄີຍໄດ້ເພິ່ງພາອາໄສກັນ ມີຫຍັງເຮົາຕ້ອງປັບຄວາມເຂົ້າໃຈກັນໃຫ້ມັນໄວ ຢ່າປ່ອຍໄວ້ດົນ ປ່ອຍໄວ້ດົນແລ້ວມັນຊິເກີດຄວາມນ້ອຍໃຈ ແລ້ວກໍເກີດຄວາມຄຽດ ເກີດຄວາມຊັງກັນ. ຫຍັງກໍຖາມກັນໂລດ. ເອີຍ ເອົາທິຊຊູອະ. ໂອ້ ເຜັດ ໝາກເຜັດ ຂ້ອຍກັດໝາກເຜັດ ຂີ້ມູກຍ້ອຍ. ມີເຜັດດອກແຊບ ເຈົ້າເຮັດແຊບ ເຮັດກັບເຂົ້າແຊບເອື້ອຍເອີຍ. ແຊບເນາະ ມັນເຮັດເນາະ. ຄັນເຮົາເຮັດເປັນການກິນປານໃດນຳກັນ. ຄົນມີບຸນແຫຼະ ຄົນເຮັດກັບເຂົ້າແຊບ. ມີບຸນແລ້ວລະ ມັນຈະລູກຫາເລື່ອງ. ແມ່ນເວົ້າໄດ໋. ແກ້ວ ບໍ່ ລາວຄົນມີຝີມືຈະຫຼາຍ. ກໍປຽບທຽບບໍ່ຖືກເນາະ. ຂ້ອຍກໍເລີ່ມບໍ່ແຊບແລ້ວດຽວນີ້. ເປັນຫຍັງພີ່ນ້ອງ? ກິນຜູ້ດຽວ. ເຮົາກິນເຂົ້າຄົນດຽວເຮົາບໍ່ແຊບ ມັນກິນຫຼາຍໆຄົນຢູ່ນຳກັນ ມັນຜູ້ນັ້ນຢິບຜູ້ນີ້ຢິບແລ້ວມັນແຊບ. ກິນຜູ້ດຽວແລ້ວກໍຂີ້ຄ້ານເຮົາເຮັດກັບເຂົ້າ ມາກິນກັບລູກຫັ້ນນະພີ່ນ້ອງ. ອັນນ່າບໍ່ມາບໍ່ຊະ? ໂອ້ຍ ພັດແຕ່ມື້ນັ້ນພຸ້ນແຫຼະ ຍັງວ່າມື້ FC ມາແຫຼະ ແລ້ວກໍອັນນັ້ນເລີຍ ແລ້ວກໍບໍ່ໄດ້ໂທອີກລູກ. ໂທຢູ່ບໍ່ຊະ? ບໍ່ ບໍ່ໄດ້ໂທ. ລູກຖືກໝາກັດມື້ນັ້ນ ມັນກໍຍັງບໍ່ໂທວ່າ ເອີ ເປັນຈັ່ງໃດ ໝາກັດລູກເປັນຈັ່ງໃດ ຍັງບໍ່ໂທພີ່ນ້ອງເອີຍ. ຄັນວ່າຖາມວ່າຮັກລູກ ຮັກຢູ່ ແຕ່ການກະທຳບັດສວນທາງ ແນະ ເວົ້າພື້ນຜົວແລ້ວໄດ໋ບາດນີ້. ຍາວໄປແລ້ວບາດນີ້ ດຣາມາຄັ້ງທີສອງແລ້ວບາດນີ້. ບໍ່ມີໂທດອກ ບໍ່ໂທຖາມເລີຍ ໄປຫຼາຍມື້ ສີ່ມື້ແລ້ວບໍ່? ສີ່ຄືນນະ. ເອີ ສີ່ຄືນ ຫ້າຄືນແນ່ນະ. ສີ່ຄືນນະ. ບໍ່ໂທຫາລູກຫາເຕົ້າ. ບໍ່ໂທເລີຍເດ້ ພັດແຕ່ໄປນັ້ນແຫຼະ. ຄູ່ແຕ່ຂ້ອຍນະບໍ່ໄດ້ຄືຄູ່ຄົນອື່ນຫຍັງວ່າ ວ່າຊິໄດ້ໂທຖາມຂ່າວເບິ່ງແຍງກັນທຸກ ເປັນໄລຍະໄລຍະ ເປັນຊົ່ວໂມງ ເປັນອັນມື້ເປັນວັນໄປນະ ມື້ລະຄັ້ງ ບໍ່ຊັ້ນຄືເຂົານະ ຫຼືວ່າ 3 ຊົ່ວໂມງກໍໂທຫາເມຍເທື່ອໜຶ່ງ ແຮງແລ້ວອັນນັ້ນ. ໂອ້ຍ ແຮງ ຢ່າໄປຝັນເຫັນເລີຍວ່າມັນຊິໄດ້ໂທຫາຂ້ອຍນະ ບໍ່ມີທາງ. ຂ້ອຍກໍເປັນນຳອີ່ຫຍັງບໍ່ຮູ້ຈັກ ເປັນນຳບໍ່ໄດ້ຮັກຂ້ອຍບໍ່ ຫຼືແນວໃດຂ້ອຍກໍບໍ່ຮູ້ ພີ່ນ້ອງເອີຍ. ໄປຖາມຂ້ອຍໃຫ້ຂ້ອຍແດ່ເດີ. ເຂົາກໍບໍ່ໄດ້ຢູ່ນຳກັນດອກ ເພິ່ນວ່ານະເນາະ ເລົ່າເນາະ. ມັນສວນກັບສິ່ງທີ່ມັນເຮັດນະ ມັນສວນທາງ. ອ່ະ ຍົກແດ່. ຊົນແກ້ວ ເອົາມາລະສູນພີ່ນ້ອງ. ຍັງມີຜູ້ຂ້ອຍຊິສູນອີກຜູ້ໜຶ່ງ ແລ້ວກໍຂ້ອຍສູນແຮງ. ໃຜບັດນີ້? ອອກສື່ອີກ ຄັນອອກສື່ນີ້ດຣາມາເລີຍແລ້ວ ກະໜ່ຳເລີຍໄດ໋ນະ. ກະໜ່ຳເລີຍເນາະ. ເອີ ໂດຍຊ່ວງ ຫຼາຍ. ວ່າບໍ່ໄດ້ມາຫາກັນ ບໍ່ໄດ້ຜິດກັນດອກເນາະ ຄືເລົ່າເນາະ. ອີ່ມມັນຊິ ກິນອັນ ມັນຊິກິນຕົວນີ້ໄດ້ນ້ອຍ. ກິນເຂົ້າ ມາຍົກ ຍົກ. ໄປກ່ອນເດີທຸກຄົນເດີ ຂອບຄຸນຫຼາຍເຂົ້າມາຮັບຊົມ ບາຍບາຍ.